ຮຽນທ່ານຜູ້ນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ນັກຮຽນ, ນັກສຶກສາ ແລະ ພໍ່ແມ່ພີ່ນ້ອງປະຊາຊົນທີ່ຮັກແພງທັງຫຼາຍ, ບັນດາເພື່ອນມິດ, ຄູ່ຮ່ວມພັດທະນາ, ອົງການຈັດຕັ້ງສາກົນ, ອົງການຈັດຕັ້ງທີ່ບໍ່ສັງກັດລັດຖະບານ ແລະ ອົງການຈັດຕັ້ງທາງສັງຄົມ ແລະ ຮັກແພງນັກຂ່າວ ແລະ ສື່ມວນຊົນທີ່ຮັກແພງທັງຫຼາຍ. ຄວາມທຸກຍາກ ແລະ ໄພອຶດຫິວ ໄດ້ເປັນບັນຫາໃຫຍ່ຂອງໂລກມາເປັນເວລາຫຼາຍສະຕະວັດແລ້ວ, ເຊິ່ງອົງການອາຫານ ແລະ ການກະເສດຂອງສະຫະປະຊາຊາດ ໄດ້ກຳນົດເອົາວັນທີ 16 ຕຸລາຂອງທຸກໆປີ ເປັນວັນອາຫານໂລກ ເລີ່ມແຕ່ປີ 1980 ແລະ ໄດ້ກຳນົດເອົາວັນທີ 17 ຕຸລາ ເປັນວັນສາກົນເພື່ອລຶບລ້າງຄວາມທຸກຍາກ ເລີ່ມແຕ່ປີ 1992 ເປັນຕົ້ນມາ. ລັດຖະບານແຫ່ງ ສປປ ລາວ ເຫັນໄດ້ຄວາມສຳຄັນຂອງວຽກງານດັ່ງກ່າວ, ເຊິ່ງໄດ້ກຳນົດເອົາວັນທີ 17 ຫາ 24 ຕຸລາຂອງທຸກໆປີ ເປັນສັບປະດາແຫ່ງຊາດເພື່ອລຶບລ້າງຄວາມທຸກຍາກ ເລີ່ມແຕ່ປີ 2003 ເປັນຕົ້ນມາ. ພ້ອມດຽວກັນ, ປີນີ້ຍັງເປັນປີສະເຫຼີມສະຫຼອງການສ້າງຕັ້ງອົງການ FAO ຄົບຮອບ 80 ປີ, ເຊິ່ງເປັນອົງການທີ່ມີບົດບາດສຳຄັນໃນການປະກອບສ່ວນເຂົ້າໃນການຄ້ຳປະກັນສະບຽງອາຫານຂອງໂລກ. ດັ່ງນັ້ນ, ການໂຮມຊຸມນຸມ ແລະ ລະລຶກເຖິງສອງວັນດັ່ງກ່າວ ແມ່ນມີຄວາມໝາຍຄວາມສຳຄັນ, ບໍ່ສະເພາະແຕ່ແນໃສ່ປູກຈິດສຳນຶກ ແລະ ສ້າງຄວາມຮັບຮູ້ໃຫ້ປະຊາຊົນໃນທົ່ວໂລກໄດ້ເຂົ້າໃຈເຖິງຄວາມທຸກຍາກ ແລະ ໄພອຶດຫິວ, ແຕ່ຍັງແມ່ນເພື່ອໃຫ້ກຳລັງໃຈ, ມີຄວາມກ້າຫານ ແລະ ມີຄວາມສາມາດບືນຕົວອອກຈາກຄວາມທຸກຍາກ ແລະ ໄພອຶດຫິວ. ພ້ອມທັງຮຽກຮ້ອງໃຫ້ທຸກພາກສ່ວນມີສ່ວນຮ່ວມໃນການຜະລິດສະບຽງອາຫານໃຫ້ຫຼາຍ ແລະ ມີປະສິດທິພາບ ແລະ ຍືນຍົງ. ດັ່ງນັ້ນ, ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ຂ້າພະເຈົ້າຕາງໜ້າກະຊວງກະສິກຳ ແລະ ສິ່ງແວດລ້ອມ ຂໍແຈ້ງຂ່າວກ່ຽວກັບການສະເຫຼີມສະຫຼອງວັນອາຫານໂລກທີ່ໄດ້ບັນຈົບຄົບຮອບ 45 ປີໃນປີ 2025 ນີ້ ແລະ ລະລຶກເຖິງວັນສາກົນ ແລະ ສັບປະດາແຫ່ງຊາດເພື່ອລຶບລ້າງຄວາມທຸກຍາກດັ່ງກ່າວ, ຊຶ່ງພິທີສະເຫຼີມສະຫຼອງ ແລະ ລະລຶກເຖິງຢ່າງເປັນທາງການຈະໄດ້ຈັດຂຶ້ນໃນວັນທີ 7 ຫາ 8 ພະຈິກ ປີ 2025 ທີ່ນະຄອນຫຼວງວຽງຈັນ. ງານສະເຫຼີມສະຫຼອງປີນີ້ຈະໄດ້ຈັດຂຶ້ນພາຍໃຕ້ຄຳຂວັນ ຮ່ວມມືກັນເພື່ອອາຫານ ແລະ ອະນາຄົດທີ່ດີກວ່າ ແລະ ຍຸຕິການປະຕິບັດທີ່ບໍ່ຖືກຕ້ອງໃນສັງຄົມ ແລະ ສະຖາບັນ ດ້ວຍການຮັບປະກັນຄວາມເຄົາລົບ ແລະ ການສະໜັບສະໜູນຄອບຄົວຢ່າງມີປະສິດທິພາບ. ບັນດາທ່ານທີ່ນັບຖື ແລະ ຮັກແພງ, ຂ້າພະເຈົ້າຂໍຕາງໜ້າໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ໃນນາມເປັນເຈົ້າພາບຈັດພິທີສະເຫຼີມສະຫຼອງຢ່າງເປັນທາງການໃນປີນີ້, ກໍຄືຄະນະຮັບຜິດຊອບຈັດງານທັງໝົດ ຂໍຖືໂອກາດນີ້ຮຽກຮ້ອງມາຍັງບັນດາທ່ານທົ່ວພັກ, ທົ່ວລັດ, ທົ່ວປວງຊົນລາວທັງຊາດ, ຕະຫຼອດຮອດບັນດາຄູ່ຮ່ວມພັດທະນາຕ່າງໆຢູ່ ສປປ ລາວ, ຈົ່ງພ້ອມກັນເປັນເຈົ້າການສະເຫຼີມສະຫຼອງວັນອາຫານໂລກ, ວັນສາກົນ ແລະ ສັບປະດາແຫ່ງຊາດເພື່ອລຶບລ້າງຄວາມທຸກຍາກໃນປີນີ້ໃຫ້ເປັນຂະບວນຟົດຟື້ນ, ມີຄວາມເປັນລະບຽບຮຽບຮ້ອຍ ແລະ ໃຫ້ປະສົບຜົນສຳເລັດຕາມລະດັບຄາດໝາຍ, ກໍຄືການຮ່ວມກັນຈັດຕັ້ງປະຕິບັດວຽກງານການຜະລິດສະບຽງອາຫານ, ໂດຍສະເພາະການຜະລິດກະສິກຳເພື່ອຄ້ຳປະກັນທາງດ້ານສະບຽງອາຫານ ແລະ ເພື່ອເປົ້າໝາຍການຫຼຸດພົ້ນອອກຈາກຄວາມທຸກຍາກ ແລະ ຮັບປະກັນໃຫ້ທຸກຄົນສາມາດເຂົ້າເຖິງອາຫານທີ່ມີໂພຊະນາການຢ່າງມີປະສິດທິພາບ ແລະ ຍືນຍົງ. ຂໍຂອບໃຈ.